ເປັນຫຍັງນ້ອງຊາຍ? ຮະ? ກິນນ້ຳໄປໃສກິນນີ້? ກິນອັນນັ້ນໂລດບໍ່? ຕ້ອນຮັບເປັນຢ່າງດີພີ່ນ້ອງເນາະ. ໂດຍ. ບໍ່ ມີຫຍັງຫັ້ນນະ? ນີ້ ຊ້າງ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກມື້ໜຶ່ງກໍແລ້ວກັນພີ່ນ້ອງເອີຍເນາະ. ບ້ານຊ່ອງຂອງນ້ອງສອນເດີພີ່ນ້ອງເດີເນາະ. ຝົນກໍຕົກບໍ່ຢຸດບໍ່ເຊົາອີ່ຫຼີຫຼໍພີ່ນ້ອງເນາະ ມື້ນີ້ກໍໄດ້. ມື້ວານນີ້ກໍຝົນຕົກ ມື້ນີ້ກໍຝົນຕົກ ຝົນຕົກລົງເລື້ອຍໆ ຫຼາຍວັນບໍ່ເວັ້ນວ່າງເນາະ. ເຮັດຫຍັງນ້ອງຊາຍ? ຮະ? ກິນນ້ຳໄປໃສກິນນີ້? ກິນອັນນັ້ນໂລດບໍ່? ໂອ້ໂຫຍ ບໍ່ມີຄົນມາລ້າງມືໃສ່ບໍ່ຈັກອັນນີ້ ນ້ຳຝົນພີ່ນ້ອງເນາະ. ເຮັດຫຍັງນະ? ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ຄວັນລຸກຄຸກຄົວລາວກໍໄດ້ ໄຟກໍຍັງບໍ່ທັນໄດ້ຕໍ່ເຂົ້າມາພີ່ນ້ອງນະ. ຮຶບ ເອື້ອຍເຈົ້າເມືອແລ້ວບໍ່ນ້ອງ? ເມືອແລ້ວ. ເພິ່ນເມືອແຕ່ວານນີ້ບໍ່? ໂດຍ. ເອົ້າ ພີ່ນ້ອງເນາະ. ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາເດີພີ່ນ້ອງເດີເນາະ. ພ້ອມກັບບັນຍາກາດຝົນຕົກ ໜ້ານີ້ໜ້າຝົນຕ້ອງທຳໃຈແດ່ໜ້ອຍໜຶ່ງເນາະ ການສັນຈອນໄປມາກໍລຳບາກ ບໍ່ໃຊ່ນ້ອຍເລີຍ. ສະບາຍດີເດີ ສະບາຍດີເດີ. ໂດຍ ສະບາຍດີນ້ອງຊາຍ. ໂອ້ຍ ເນາະ ເປັນໃດມື້ວານນີ້? ໂດຍ. ຕິດໝາກລະເບີດກ່ອນ ອີ່ມອົກອີ່ມໃຈ ອີ່ມໜຳສຳລານ ອີ່ມບຸນອີ່ມທານ. ໂດຍ. ເນາະ ໝູ່ຄູ່ມາ ຍາດຕິພີ່ນ້ອງມາ ພີ່ນ້ອງເນາະ. ໂດຍ. ນ້ອງສອນເພິ່ນກໍຕ້ອນຮັບເປັນຢ່າງດີ ພີ່ນ້ອງເນາະ. ໂດຍ. ບໍ່ ມີຫຍັງຫັ້ນນະ? ນີ້ ຊ້າງກະຕິກເດ້ນະເນາະ. ເດີນີ້ ອັນນີ້ນີ້ເຈົ້າຊວນເອົາຫີນເດີນ້ອງເດີ. ໂດຍ. ຫີນໜ້າບ້ານມາໃສ່ກໍໄດ້ ໃຫ້ມັນສູງຂຶ້ນໜ້ອຍໜຶ່ງ. ໂດຍ. ເນາະ ຫາກເສຍດາຍແຕ່ບໍ່ມີໄຟ. ເປັນໃດເມື່ອຄືນນອນຈັກໂມງ? 8 ໂມງ. ນອນ 2 ທຸ່ມ. ໂດຍ. ໂອ້ ສຽງຕູ້ບຶ້ມໆຢູ່ແລ້ວເນາະແຖວນີ້. ນ້ອງສອນເພິ່ນຫາເຂົ້າຫານ້ຳໃຫ້ຍາດຕິພີ່ນ້ອງ ກໍເລີຍນອນໄວແດ່ວ່າຊັ້ນຊະ. ໂດຍ. ຄວັນລຸກຄຸກຄົວອີ່ຫຼີນີ້ເນາະ. ໂດຍ. ໃສ ມື້ວານນີ້ເບິດເຂົ້າຈັກຫວດມື້ວານນີ້ເນາະ? ອຶບ ເກົ້າຫວດຊື່ ໆ. ເກົ້າຫວດ ໂອ້ໂຫ ເບິດເກົ້າຫວດອັນນີ້ນີ້. ປາໂທ ຍາດພີ່ນ້ອງ. ອໍ ເທື່ອໜຶ່ງສ່ຳນັ້ນ. ເກົ້າຫວດ ເກົ້າມວຍອັນນີ້ພີ່ນ້ອງເນາະ. ນ້ຳໃນເບິດຈັກແພັກມື້ວານນີ້? ນ້ຳ ໂດຍ. ຫ້າແພັກ. ນ້ຳຫ້າແພັກ ຊື້ມາໃຫ້ພີ່ນ້ອງເນາະ. ໂດຍ. ເລັກນ້ອຍພີ່ນ້ອງເນາະ. ເປັນໃດເຮືອນໃນເຮືອນ? ງາມ. ງາມຄືເກົ່າ. ໂດຍ. ສະອາດຮຽບຮ້ອຍ. ໂດຍ. ແມ່ນບໍ່? ພາໄປເບິ່ງຢູ່ຫວາ? ເອີ ໂອ້ຍ ຝົນຕົກແຮງເລີຍພີ່ນ້ອງເນາະ. ຝົນຕົກດີຂະໜາດທາງນີ້ກໍໄດ້ ທາງບ້ານກໍຝົນຕົກແມ່ນ້ອງອິນເຕີເພິ່ນວ່າ. ໂອ້ໂຕ ຍັງສະອາດຄືເກົ່າເນາະ. ໂດຍ. ເດ້ ເຫຼືອຢູ່ເຄິ່ງແພັກນ້ຳ ສົ່ງອ້າຍປຽກນີ້ເດີໜ້ອຍໜຶ່ງ. ຍ່າງເຂົ້າມາ ດຽວທາງນ້ອງເພິ່ນເຊັດໃໝ່. ນີ້ບິນຄ່ານ້ຳຄ່າໄຟເພິ່ນກໍໂຮມໄວ້ຢູ່ນີ້ພີ່ນ້ອງເນາະ. ເອົ້າ ໂທລະສັບໃຜລືມໄວ້ນະ? ນີ້ພີ່ນ້ອງເນາະ ຈັກເດືອນແລ້ວເພິ່ນຈ່າຍເບິ່ງ ຄ່າໄຟ ຄ່ານ້ຳບໍ່ນີ້? ໃບແຈ້ງຄ່ານ້ຳ ໜຶ່ງ ສອງ ສາມໃບເລີຍເນາະ. ເອົາ ບິນຄ່າໄຟຄືມີບິນດຽວເນາະ? ບິນດຽວ ຫາເດືອນດຽວນີ້. ອໍ ກໍເດືອນດຽວ. ໂດຍເນາະ ຟືນໄຟໃຊ້ໄດ້ປົກກະຕິ? ໂດຍ ໃຊ້ໄດ້ ທຸກຈຸດເລີຍເນາະ. ໂດຍ. ປັບ ແຈ້ງສະຫວ່າງຄາຕາລຸກຄືລູວ່າຊັ້ນຊະ. ປະຕູນີ້ກໍບໍ່ໄດ້ຝືດພີ່ນ້ອງເນາະ ຄືວ່າສະບາຍດີ ເປີດງ່າຍເນາະ. ອັນນີ້ຍາມແລ້ງນ້ອງສອນເພິ່ນຊິໄວ້ດັງໄຟຜິງເພິ່ນວ່າເນາະ ຍາມໜາວວ່າຊັ້ນຊະ. ມື້ວານນີ້ມີເມນູຫຍັງແດ່ນ້ອງ? ໂດຍ. ມີເມນູຫຍັງແດ່ມື້ວານນີ້ເຮັດໃຫ້ນ້ອງກິນ? ໄກ່ ມີຫຍັງນີ້ ມີໄກ່ ແລ້ວກໍມີຫຍັງອີກ? ມີ ຊີ້ນງົວ ມີຊີ້ນງົວ ລາບບໍ່? ໂດຍ. ມີລາບ ມີປີ້ງຢູ່ເດີເນາະ. ວານນີ້ທາງນ້ອງເພິ່ນກໍຍົກໄກ່ມາໂຕໜຶ່ງເນາະ ໃຫ້ສາມເຂີຍ ລາບຊີ້ນອີກຖ້ວຍບັກໃຫຍ່ ຕົ້ມຊີ້ນໂຄງອີກບາດນີ້. ໂອ້ຍ ກິນກໍບໍ່ເບິດພີ່ນ້ອງເນາະ ໄດ້ຕັດໄປຜູ້ລະຄຳ ແໜ້ນຕຶງໆເລີຍ. ເອົາເບິ່ງໝໍ້ເຂົ້າລາວກ່ອນ ໝໍ້ເຂົ້າລາວໃໝ່. ນ້ຳມັນຮົ່ວ. ຮະ? ເປັນໜອງເລີຍ. ນ້ຳຮົ່ວ. ສັງກະສີຮົ່ວ. ໂດຍ. ໄດ້ດອກ. ຮົ່ວບໍ່ໄດ້ ຫາແນວມາຕິດໄດ້ບໍ່? ເລື່ອງລາຍຮົ່ວນີ້ ຕິດໄດ້ເລີຍ. ໂອ້ ເຂົາຢູ່ບໍ່ໄດ້ເດ້ນີ້. ຄວັນໄຟພີ່ນ້ອງນະ. ໂດຍ. ຕິດເສື້ອເບິດ ຄວັນໄຟລາວ. ບໍ່ເປັນຫຍັງ ກິນທຳມະຊາດວ່າຊັ້ນຊະ. ມື້ຄືນນີ້ຜູ້ສາວບໍ່ໄດ້ມາບໍ່? ບໍ່. ບໍ່ມີຜູ້ສາວເລີຍ? ບໍ່ມີ. ວ່າດອກ ເຮືອນຜູ້ບ່າວ ເຮືອນງາມ ຜູ້ສາວຊິບໍ່ມາ ມີແຕ່ພີ່ນ້ອງ. ມີແຕ່ພີ່ນ້ອງນັ້ນລະ. ເພິ່ນເຫັນພີ່ນ້ອງເຈົ້າ ເພິ່ນກໍບໍ່ກ້າເຂົ້າມາແລ້ວ ຜູ້ສາວເນາະ. ໂດຍ. ເນາະ ເຮົາກໍໄປຖ່າຍເຮືອນນ້ອງຊອນເນາະ ແລ້ວກໍທາງເຮືອນນ້ອງແຊ ທາງບ່າວບຸນກັບທາງລຸງຈັນເພິ່ນໄປຖ່າຍຢູ່ເຮືອນນ້ອງແຊ. ເຊົ້ານີ້ກໍແລ່ນລົງໄປອັນໂຮງແພດໂຮງໝໍ ໄປຢ້ຽມຢາມເບິ່ງແມ່ນ້ອງວິເນາະ. ທາງບ່າວເພິ່ງແລ່ນຂຶ້ນມານີ້ກ່ອນ ແລ້ວກໍຊິເລາະລົງໄປພຸ້ນເລີຍບາດນີ້ພີ່ນ້ອງເນາະ ເພາະວ່າມື້ນີ້ຝົນຕົກ ຝົນຕົກນີ້ເດີນທາງລຳບາກນະພີ່ນ້ອງເນາະ. ຂຶ້ນມາກີ້ນີ້ກໍຢູ່ບ້ານແກ້ງແປນັ້ນ ລົດ 10 ລໍ້ ຄວ່ຳ ຄວ່ຳ ໂອ້ຍ ຫງາຍທ້ອງປາງລ່າງ. ໂດຍ. ຝົນຕົກ ອ້າຍແລ້ວບໍ່ໄດ້ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ສົງໄສຄ່ຳແຕ່ມື້ວານນີ້ພີ່ນ້ອງເນາະ ເພາະວ່າເພິ່ນຈັດງານຢູ່ຫັ້ນ ສົງໄສເປັນງານແຕ່ງ ຕາມທີ່ເພິ່ນເລົ່າມາວ່າມີຄົນຂີ້ເຫຼົ້າ ຄົນເມົາເຫຼົ້າວ່າຊັ້ນຊະ ຍ່າງອອກມາກາງຖະໜົນ ແລະລົດ 10 ລໍ້ຄັນນັ້ນນັ້ນ ລົດຫວຽດ ເພິ່ນແລະຫັກຫຼົບ ເລີຍລົງຄອງ ເສຍສະຫຼະລົດລົງຄອງ. ຖ້າວ່າຢຽບຄົນຕາຍນີ້ ໂອ້ຍ ພີ່ນ້ອງເນາະ ຕິດຄຸກໄດ້ເພິ່ນກໍໄດ້. ເພິ່ນຄິດຖືກແລ້ວທີ່ວ່າຫັກລົງຄອງເນາະ. ງານຄືວ່າແຫຼະພີ່ນ້ອງເນາະ ເດີ່ນຫຼັງບ້ານບໍ່ມີ ມີແຕ່ຢູ່ລິມຖະໜົນ. ວານນີ້ກໍສັນຈອນໄດ້ແຕ່ເລນດຽວໃນຫັ້ນກໍໄດ້ພີ່ນ້ອງເນາະ. ລົດຜູ້ວ່າອັນເພິ່ນຜູ້ນັ້ນນີ້ຄືຊິມີເງິນລະດັບໜຶ່ງພີ່ນ້ອງເນາະ. ມີແຕ່ຜູ້ຂີ່ລົດຟໍຈູເນີມາ ຟໍຈູເນີ ຣີໂວ ເຕັມຢູ່ໜ້າທາງຈົນບໍ່ມີບ່ອນຈອດວ່າຊັ້ນຊະເນາະ. ເຮົາກໍຕອນແລກຄິດວ່າ ເອົ້າ ລົດຄືຈອດຫຼາຍແທ້ ຕົກໃຈແລ້ວ ພາກັນຫຼຽວເບິ່ງ ກໍແມ່ນເພິ່ນເຕັ້ນເຍີບໆຢູ່ ງານດອງມື້ວານນີ້ເນາະ. ຝົນກໍບໍ່ເຊົາ ບ່າຍໆຈັກໜ້ອຍພຸ້ນແຫຼະຝົນຊິເຊົານີ້ເນາະ. ໂອ້ ຝົນມັນກົວໆ ເຮົາໜຶ້ງຊິມວຍນີ້ ເຮົາບໍ່ໄດ້ຊິກບໍ່? ບໍ່. ມີແຕ່ເອົາອອກມາເທແລ້ວກໍສວຍເລີຍ. ໂດຍ. ພໍ່ເດ້ຊະ ພໍ່ຈະໄປໃສ? ພໍ່ຈັກໄປໃສ ເມົາເຫຼົ້າ. ພໍ່ເມົາເຫຼົ້າແຫຼະ. ເອີຍ ທຳມະດາເພິ່ນແຫຼະພີ່ນ້ອງເນາະ ເພິ່ນກໍລ້ຽງເຮົາມາຈົນໃຫຍ່ ໃຫ້ເພິ່ນມີຄວາມສຸກແດ່ ຈັກມື້ຈັກຍາມເນາະ. ໂດຍ. ເຈົ້າບໍ່ຕ້ອງໄປວ່າເພິ່ນເດີ. ໂດຍ. ໂອ້ ໄດ້ເກີບໃໝ່ຕົວະນີ້ເນາະ. ໂຕນີ້ທົນທານເດ້ໂຕນີ້ເນາະ. ໂດຍ. ເກີບກາຊ້າງ ໃສ່ 3 ປີກໍບໍ່ຂາດ ໄອ້ໃສ່ນະ. ເກີບອັນອື່ນໃສ່ແປັບດຽວຂາດ ອີ່ຫຼີເດ້ເນາະ. ເກີບອັນນີ້ມັນທົນເດ້ນ້ອງສອນເດ້. ໂດຍ. ເນາະ. ໂອ້ຍ ຄິດຮອດສວນກ້ວຍເດ້ເນາະ. ເຮັດແນວໃດຊິໄດ້ຂຶ້ນໄປນີ້? ແດດພຸ້ນແຫຼະເນາະ ຍາມແລ້ງເນາະ. ຍາມແລ້ງຍາມໜາວນີ້ກໍມີບໍ່ກ້ວຍ? ມີ. ມີຊຸຍາມບໍ່ກ້ວຍນີ້ເນາະ? ມີທຸກຍາມເລີຍ. ມັນປົ່ງຕະຫຼອດເນາະ. ດີໆ ນີ້ແຫຼະ ຄືວ່າພືດເສດຖະກິດ ແບບວ່າ ໂດຍ ຂາຍໄດ້ຕະຫຼອດເດ້ນີ້ເນາະ. ໂດຍ. ຢູ່ໄທນີ້ໃບກໍຂາຍໄດ້ ໝາກກໍຂາຍໄດ້ ຫວີລະ 40 ບາດ ຫວີໃຫຍ່ໆ ຫວີງາມໆ ຄືກ້ວຍເຈົ້ານີ້. ໂດຍ. ຫວີນ້ອຍນີ້ຫວີ 30 35 ໂດຍ 20 ບາດ ຫວີນ້ອຍນີ້. ໂອ້ຍ ຖ້າວ່າກ້ວຍເຈົ້າສົ່ງອອກໄປໄທໄດ້ນີ້ ແຮ່ງຊິບໍ່ມີລາຍໄດ້ເຂົ້າບໍ່ຫວາດບໍ່ຫວັ່ນເລີຍ ນ້ອງສອນເລີຍເນາະ. ໂດຍ. ເຮົາເຮັດແນວໃດ ເຮົາບໍ່ມີບ່ອນສົ່ງອອກ. ໂດຍ. ມີຢູ່ເດ້ພີ່ນ້ອງເນາະ ທາງອັນຄົນທາງປາກເຊ ຫຼືວ່າລົດຈຳປາສັກ ເພິ່ນມາຂົນໄປຂາຍເນາະ ໄປຂາຍຢູ່ຊາຍແດນໄທລາວ ຂ້າມແມ່ນ້ຳໂຂງ ເພິ່ນມີບ່ອນຮັບບ່ອນສົ່ງໄດ໋ພີ່ນ້ອງເນາະ. ເພິ່ນຢູ່ແຖວນັ້ນ ເພິ່ນກໍຊິຮູ້ບ່ອນຮັບບ່ອນສົ່ງ ເພາະວ່າເພິ່ນໃກ້ ຄືທາງນີ້ຫ່າງຈາກ ຕົວໜຶ່ງກໍປະມານ 200 ປາຍແມັດ 200 ກິໂລພີ່ນ້ອງເນາະ 300 ກິໂລ ແຕ່ເຊໂນຂຶ້ນມານີ້ກໍ 200 200 ໜ້ອຍໆ ນີ້ແຫຼະ. ໂດຍ. ເພື່ອຈາກເຊໂນໄປສະຫວັນອີກກໍປະມານ 30 ປາຍ ໂອ້ 200 300 ພຸ້ນແຫຼະພີ່ນ້ອງ 200 ປາຍ 250 ໄດ້ຢູ່ ຂີ່ໄປເນາະ. ແຕ່ທາງອັນປາກເຊເພິ່ນຂຶ້ນມາຂົນເນາະ ລົງທາງເມືອງນອງນີ້ຊິໃກ້ຢູ່ພີ່ນ້ອງເນາະ ຊິໃກ້ກວ່າທາງເຮົາລົງໄປທາງສະຫວັນ. ຖ້າວ່າລັດໄປທາງເມືອງນອງ ອອກທ່າແຕງນີ້ຊິໃກ້ກວ່າເພິ່ນວ່າເນາະ. ເພິ່ນມາເອົາເທື່ອລະລົດກະບະ ລົດກະບະ ເພິ່ນມາຂົນໄປ ໃສ່ລົດຄອກ ຄູນຂຶ້ນ ຄູນຂຶ້ນ. ໂອ້ ເຫັນແລ້ວກໍສະອອນພີ່ນ້ອງ ສະອອນເພິ່ນມີບ່ອນລົງກ້ວຍ ບ່ອນຂາຍກ້ວຍ. ໂດຍ. ຖ້າວ່າມີຄົນມາຊື້ນຳເຈົ້າ ນ້ອງຈອນ ໂດຍ ໃຫ້ເຈົ້າຫາກ້ວຍໃຫ້ ມື້ໜຶ່ງ 50 ເຄືອນີ້ຊິໄດ້ບໍ່? ຈັກຊິໄດ້ຫຼືບໍ່. ເຈົ້າກໍໄປຮັບຊື້ນຳໝູ່ນຳແລ້ວ. ກໍສົມມຸດເຈົ້າມີສັກ 10 ເຄືອ ເຈົ້າກໍບອກໝູ່ເຈົ້າທີ່ເຈົ້າຮູ້ຈັກນັ້ນ ເອີຍ ຫາກ້ວຍໃຫ້ແດ່ເດີ ຜູ້ລະ 20 30 ເຄືອ. ຈາກທີ່ຊື້ ຊິບອກຢູ່ດອກ. ຈັ່ງຊັ້ນນະໄດ້ຢູ່ເນາະ. ໂດຍ. 50 ເຄືອນີ້ກໍເຄືອລະ 30 ລ້ານປາຍເດ້ພີ່ນ້ອງເນາະ. 35 ແມ່ນບໍ່? ຖ້າວ່າເບິ່ງໄລ່ບໍ່ຜິດກໍໄດ້ເນາະ. ໂດຍ. ປະມານນັ້ນ. ແຕ່ວ່າທາງຫວຽດນີ້ເພິ່ນ ສ່ວນມາກມີລົດຫວຽດລົງມາຊື້ ຫຼືວ່າລົດລາວເຮົາ? ລົດຫວຽດ ລົດລາວເຮົານີ້. ລົດລາວກໍມີເນາະ. ລາວທັງຫວຽດນະ. ທັງລາວທັງຫວຽດພີ່ນ້ອງເນາະ. ແຕ່ກໍເຫັນໄດ້ພີ່ນ້ອງ ລົດແກ່ກ້ວຍຢູ່ພີ້ ເພິ່ນມາໃສ່ລົດຫົກລໍ້ ຫຼືວ່າລົດ 10 ລໍ້ໄປນັ້ນ. ໂດຍ. ແລ່ນຜ່ານເຊໂນໄປ ເພິ່ນເອົາໄປຂາຍຢູ່ໄທ. ໂດຍ. ເພິ່ນເອົາລົງປາກເຊພຸ້ນເນາະ. ໂດຍ. ເຂົາສົ່ງຢູ່ໄທເລີຍ. ເຂົາສົ່ງຢູ່ໄທ ເຂົາກໍໄດ້ກຳໄລເພີ່ມຂຶ້ນ. ໂດຍ. ທາງເຮົານີ້ຂາຍແຕ່ໃນບ້ານ ແຕ່ພໍໄດ້ແຕ່ສ່ຳນັ້ນໜຶ່ງ ແຕ່ທາງບ້ານບ່າວເຜິ້ງຫວີລະ 15,000 ນີ້ແຫຼະ. ໂດຍ. ເນາະ. ແຕ່ຢູ່ທາງບ້ານນ້ອງສອນນີ້ມັນຫຼາຍ ກ້ວຍ ກ້ວຍຫຼາຍ ລາຄາກໍເລີຍຖືກ ໄດ້ຢູ່ປະມານ ເຄືອໜຶ່ງນັ້ນ 30,000 35 ສູງສຸດ ສູງສຸດເຄືອໜຶ່ງນີ້ໄດ້ເທົ່າໃດນ້ອງ? 40 ຮອດບໍ່? 40 30,000. 40 30 ເນາະ ແບບເລດໆ ແບບວ່າປົກກະຕິເລີຍເນາະ 30 ເພາະວ່າກ້ວຍເຄືອໜຶ່ງກໍມີຢູ່ 30 ໂລ ເພິ່ນຊື້ໂລລະພັນ. ໂດຍ. ລາຄາຂຶ້ນສຸດນີ້ເທົ່າໃດເນາະ? ລາຄາຂຶ້ນສຸດນະ ເຂົາເຈົ້າຊື້ແພງສຸດ ລາຄາກ້ວຍນີ້ໂລເທົ່າໃດ? ໂລ 10,000. ໂລ 10,000 ແມ່ນບໍ່ເຮີ້ຍ? ໂລ 10,000 ນີ້ມັນແພງເດ້ອີ່ເນາະ. ໂລ 10,000 ນີ້ກໍ ມັນຂຶ້ນສຸດເລີຍ ຄັນມັນລົງໂລລະພັນນີ້. ເອີ ຖ້າວ່າຂຶ້ນສຸດ ຊິຫາຍາກຄົນຊື້ໂລ 10,000 ເນາະ. ເນາະ ກ້ວຍອຶດອີ່ຫຼີພຸ້ນແຫຼະ ຈຶ່ງວ່າຊິລາຄາປີໜຶ່ງ ເຄືອໜຶ່ງ ໂລໜຶ່ງອັນ 10,000 ນີ້. ໂດຍ. ໂລລະ 5,000 ນີ້ກໍຖືວ່າໂອເຄແລ້ວນະ. ໂດຍ. ເພິ່ນກໍຄືບໍ່ຊື້ເນາະ ໂລ 5,000 ໃຫ້ຊາວໄຮ່ຊາວສວນເພິ່ນໄດ້ເບິ່ງເດ້ ຂຶ້ນໄປເພື່ອຊິເອົາມາໄດ້ພີ່ນ້ອງເນາະ. ໂດຍ. ປີນພູປີນຜາຂຶ້ນໄປນັ້ນ ໂດຍ ຂັບລົດນັ້ນ ປີນທ້ອງກໍເທົ່າໃດເທື່ອແລ້ວ? ຈັກເທື່ອນ້ອງທອນຈະປີນທ້ອງ? ຈັກເທົ່າໃດເທື່ອແລ້ວ ໄລ່ບໍ່ໄດ້ແລ້ວ. ໄລ່ບໍ່ໄດ້ແລ້ວ. ໂດຍ. ຄືເຈັບໜັກສຸດເຈັບໃສ? ເຈັບໃສ ຢູ່ໃດກໍເຈັບເບິດ. ຢູ່ໃສກໍເຈັບເບິດເນາະ. ໂອ້ ເວົ້າມາແລ້ວກໍໄດ້ພີ່ນ້ອງເນາະ ການເພື່ອວ່າເພິ່ນຊິໄດ້ກ້ວຍມາຂາຍໂລລະພັນນີ້ກໍບໍ່ໄດ້ແມ່ນງ່າຍ. ບ່າວເຜິ້ງນັ່ງລົດຂຶ້ນໄປນຳນ້ອງເພິ່ນຊື່ໆ ກໍ ໂອ້ຍ ພີ່ນ້ອງເນາະ ເຈັບເບິດກົ້ນ. ນ້ອງເພິ່ນຈົນວ່າບໍ່ຢາກໃຫ້ຂຶ້ນໄປນຳ ອີ່ຕົນ ພີ່ນ້ອງເນາະ. ເຈັບແຫຼະ. ເຈັບກົ້ນເຈັບແອວ ບາງທີກໍຂັບບໍ່ເກັ່ງແດ່ນີ້. ໂອ້ ລາວເກັ່ງເດ້ພີ່ນ້ອງເນາະ ບາງທີກໍສົງສານລາວ ເບິ່ງແຂນລາວ ເປັນມັດໆ ກ້າມລາວເນາະ. ມື້ນີ້ໄດ້ຫຍັງກິນເຂົ້າມື້ນີ້? ກິນຂອງມື້ວານ. ກິນຂອງມື້ວານນີ້. ໂດຍ. ເອີ ນະ ເອົ້າ ໜຶ້ງເຂົ້າເພິ່ນໄຟໄໝ້ໝໍ້ແລ້ວບໍ່ນ້ອງ? ຍັງ. ຍັງເນາະ ຄືຊິເມື່ອຍແທ້ມື້ນີ້. ເມື່ອຍແລ້ວ. ຕ້ອນຮັບແຂກບໍ່? ເນາະ ເຊົ້ານີ້ຕື່ນຈັກໂມງນີ້? 7 ໂມງ. ຕື່ນ 7 ໂມງ. ໂອ້ ຕື່ນ 7 ໂມງມາໜຶ້ງເຂົ້າໜຶ້ງນ້ຳລາວກໍໄດ້ເນາະ ຟ້າຝົນກໍຕົກ. ເມື່ອຍເຈັບໝົດແອວເສີບ. ເສີບ ເຈັບເບິດແອວ. ອອກໃຫ້ເຂົາກິນນັ້ນກິນນີ້. ຄືວ່າແຫຼະພີ່ນ້ອງເນາະ ງານເຮືອນເຮົານີ້ເຮົາຕ້ອງເຕັມທີ່ ເຕັມທີ່ອີ່ຫຼີໄດ໋. ມື້ວານນ້ອງຊອນເພິ່ນກໍແລ່ນຈົນຫົວໝຸນເນາະ ຈົນແບບວ່າ ຈັກໄດ້ກິນເຂົ້າຫຼືບໍ່ມື້ວານນີ້ກໍໄດ້ ນ້ອງຊອນກໍໄດ້. ໂດຍ. ໄດ້ກິນຢູ່ເນາະ. ໄດ້ກິນຢູ່. ທາງອ້າຍມາກໍທາງນ້ອງຊອນຖິ້ມໄປເລີຍທາງນັ້ນເນາະ ຍໍພາເຂົ້າພານ້ຳມາໃຫ້ທາງສາມເຂີຍເພິ່ນກິນເນາະ ກິນເລັກໆນ້ອຍໆເນາະ ພໍເປັນພິທີ. ເຮົາກໍໄປມາຫຼາຍເຮືອນກໍອີ່ມມານຳແດ່ພີ່ນ້ອງເນາະ ເຮົາກໍກິນບໍ່ເປັນຮີດເປັນຄອງເນາະ. ບາງທ່ານພີ່ນ້ອງເນາະ ໂອ້ຍ ມາຮອດຖາມຫາແຕ່ແນວກິນເພິ່ນວ່າ ຖາມຫາແຕ່ແນວກິນເນາະ ເພື່ອວ່າມີຫຍັງແດ່ຢາກຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ນ້ອງຊອນເພິ່ນມີຫຍັງແດ່ໃຫ້ກິນຫັ້ນນະ. ທາງເຮົາທີ່ຈິງແລ້ວກິນຢ່າງລະຄຳສອງຄຳໜຶ່ງດອກພີ່ນ້ອງເນາະ ກິນບໍ່ເປັນຮີດເປັນຄອງ. ອັນເລື່ອງຄວາມຢູ່ຄວາມກິນນະ ເຮົາບໍ່ອຶດບໍ່ຢາກດອກພີ່ນ້ອງເນາະ ເຮືອນໃດເພິ່ນກໍຍໍ ແຕ່ທີ່ເຮົາຖາມຫານີ້ ກໍຄືຢາກໃຫ້ພີ່ນ້ອງໄດ້ຮູ້ວ່າເຮືອນນີ້ມີຫຍັງແດ່ ມີຫຍັງແດ່ທີ່ຕ້ອນຮັບເດີພີ່ນ້ອງເດີເນາະ. ຖ້າວ່າເວົ້າເພິ່ງເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພເນາະ. ເຮົາກໍບໍ່ໄດ້ເຫັນແກ່ກິນດອກພີ່ນ້ອງເນາະ ເຮົາກໍເຮັດຄລິບ ໂອ້ຍ ແຕ່ວ່າມາກໍໄປຫຼິ້ນມ່ວນນີ້ ກໍກິນ ເຈົ້າຂຶ້ນຄູ່ເຮືອນກໍເຂົາຍໍໃຫ້ກິນໂລດ. ເດີ ເຈົ້າກິນບໍ່ໄຫວດອກເລື່ອງກິນນະ. ເດີ ນີ້ເຂົາມາຫຼິ້ນມ່ວນມາຊື່ນແບບ ເຮົາຖາມເບິ່ງຊື່ວ່ານ້ອງມື້ນີ້ມີຫຍັງແດ່ຫັ້ນນະ ຢາກຮູ້ວ່ານ້ອງເພິ່ນເຮັດເມນູຫຍັງ ນ້ອງເພິ່ນຊິນຳສະເໜີເມນູຫຍັງຫັ້ນນະພີ່ນ້ອງ. ໂດຍ ບໍ່ແມ່ນເຮົາຖາມເພື່ອວ່າເຮົາຊິຢາກກິນຢ່າງດຽວໄດ໋. ເວລາກິນນີ້ ເອີຍ ເຈົ້າກິນແຕ່ເຮືອນຫຼັງດຽວນັ້ນ ເຈົ້າບໍ່ໄຫວກິນດອກ. ກິນບໍ່ໄຫວເນາະ. ເຈົ້າຂຶ້ນຮູ້ຄູ່ເຮືອນນັ້ນ ເອົ້າ ຊ່ຳເຈົ້າຊິກິນນັ້ນ ຢ້ານທ້ອງເຈົ້າແຕກກ່ອນຈັ່ງໜ້ອຍ. ກິນບໍ່ໄດ້ໄດ໋ນ້ອງຊອນ ຄືມື້ວານນີ້ຊຸມອ້າຍກິນໄກ່ຂາດຽວນັ້ນ ສາມຄົນກິນໄກ່ຂາດຽວກໍຍັງບໍ່ເບິດ. ໂດຍ ເນາະ ເນາະ ກໍເວົ້າເພື່ອວ່າປ້າລຸງເພິ່ນເນາະ ໂດຍ ເພິ່ນຖາມຫາແຕ່ແນວກິນເພິ່ນວ່າເນາະ ເຮົາກໍຢາກຮູ້ວ່ານ້ອງເພິ່ນມີຫຍັງຕ້ອນຮັບແຂກຫັ້ນນະພີ່ນ້ອງເນາະ. ເອົາ ຢ່າຖືໂທດໂກດກັນເດີພີ່ນ້ອງເດີ ທາງບ່າວເຜິ້ງເວົ້າຜິດພາດກໍໄດ້ເນາະ. ບາງທີບ່າວເຜິ້ງອາດຊິເວົ້າສຽງແຂງກະດ້າງເນາະ ແຕ່ວ່າບ່າວເຜິ້ງບໍ່ໄດ້ເປັນຄົນແນວນັ້ນເດີພີ່ນ້ອງເດີເນາະ. ບ່າວເຜິ້ງເປັນຄົນສຽງແຂງຊື່ໆ ບໍ່ມີຫາງສຽງເນາະ. ໃຜມາແລ້ວນະ? ເອື້ອຍເພິ່ນລາວເມືອຈັກໂມງມື້ວານເນາະ ເອື້ອຍເຈົ້ານະ? 4 ໂມງ. 4 ໂມງແລງເພິ່ນກໍເມືອ. ໂດຍ. ໂອ້ຍ ປ້າລຸງເຫັນກະ ເອື້ອຍເຈົ້າເວົ້າຈາດີໄດ໋ ເປັນຄົນມີມາລະຍາດຢູ່ ການເວົ້າການຈາຖືວ່າຮຽບຮ້ອຍພີ່ນ້ອງເນາະ. ເອົາ ທາງບ່າວເຜິ້ງກໍຄິດວ່າຢາກຊິເດີນທາງກັບມື້ນີ້ບໍ່? ໂດຍ. ຫຼືວ່າຊິເປັນມື້ອື່ນ ຫຼືຈັ່ງໃດເນາະ? ຟ້າຝົນກໍຕົກຊ້ຳມື້ນີ້ ໂອ້ຍ ປຽກນີດໆແລ້ວພີ່ນ້ອງເນາະ. ເອົາ ທາງອ້າຍກໍຊິຂໍໂຕໄປທາງອື່ນກ່ອນໄດ໋ບາດນີ້ເນາະ. ໂດຍ. ຊິໄປບ້ານໜອງຫົວກ່ອນ. ໂດຍ. ມື້ນີ້ວັນອາທິດພີ່ນ້ອງເນາະ ສັ່ງອຸປະກອນກໍບໍ່ໄດ້. ໂດຍ. ເນາະ ຊິໃຫ້ທາງລົດຜູ້ໃດກໍເຂົ້າບໍ່ໄດ້ໄດ໋ ບ້ານເພິ່ນນີ້ ຕ້ອງລົດຫົກລໍ້ ຫຼືວ່າລົດດ້າມໃຫຍ່ໆເລີຍ. ໂດຍ. ເນາະ ເພາະວ່າຖະໜົນເຂົ້າບໍ່ໄດ້ ລົດຈັກຂ້ອຍຈັກຊິເຂົ້າໄດ້ຫຼືບໍ່ມື້ນີ້ກໍໄດ້. ທາງອາຈານລາວ ທາງລຸງ ທາງບ່າວບຸນສາລະວັນ ເພິ່ນລ່ວງໜ້າໄປກ່ອນແລ້ວແຫຼະພີ່ນ້ອງເນາະ. ໂດຍ. ເພາະວ່າເພິ່ນໄປເກັບງານທາງນັ້ນກ່ອນ. ໂດຍ. ແຕ່ທາງບ່າວເຜິ້ງເກັບຈາກພີ້ລົງໄປ ໄປທາງນັ້ນກໍລໍຖ້າກັນອີກຫຼາຍຄິວພີ່ນ້ອງເນາະ. ລຸງຈັນ ບ່າວບຸນ ສາລະວັນ ອາຈານລາວ ລຸງເຮີມ ບ່າວໄລ ບ່າວບຸນບ້ານປ່າ ຫົກຄົນ ຫ້າຫົກຄົນເນາະ ເຈັດເຖິງບ່າວເຜິ້ງຮອບນີ້ເດີພີ່ນ້ອງເດີ. ໂດຍ. ແປດແມ່ນບ່າວຊຽງພ້ອມບໍ່ເນາະ? ບ່າວຊຽງຈະເຂົ້າຫຼືບໍ່ມື້ນີ້ເດີພີ່ນ້ອງເດີເນາະ ຝາກນຳແດ່. ໂດຍ. ເນາະ ທີມງານສາມກົກສາມເຂີຍໄປນຳກັນຄືເກົ່າຫັ້ນລະພີ່ນ້ອງເນາະ. ໂດຍ. ແຕ່ວ່າຂະຫຍາຍພື້ນທີ່ໄປອີກເນາະ. ໂດຍ. ໃຫ້ຄວບຄຸມຫຼາຍຂຶ້ນກວ່າເກົ່າ. ໂດຍ. ໄປໃຫ້ທ່ວງໃຫ້ທັນກວ່າເກົ່າພີ່ນ້ອງເນາະ. ໂດຍ. ຖືວ່າມາເລັວມາໄວ ສົ່ງລົດຈັກໄປໂລດພີ່ນ້ອງເນາະ. ເອົ້າ ທາງອ້າຍກໍຂໍຕົວລ່ຳລາກ່ອນເດີນ້ອງຊາຍເດີ. ໂດຍ. ເນາະ ເບິ່ງແຍງສຸຂະພາບ. ໂດຍ. ໂອ້ຍ ຍືບໆ ລາວກໍໄດ້ ແລ້ວເຂົາ ເກືອບລົ້ມນັ້ນ. ໂອ້ຍ. ແລ້ວເຂົ້າໄປອົບຊາວນາຄວັນໄຟ. ໂດຍ. ໂອ້ ເສື້ອນີ້ຫອມຫ້ອຍໆ ນ້ອງຊອຍເດີ. ເອົ້າ ໂດຍ ອ້າຍລາແລ້ວເນາະ. ໂດຍ ໂດຍເນາະ. ເອົ້າ ເຈົ້າກໍເມື່ອຍກໍໄປຫາພັກຜ່ອນເດີມື້ນີ້ເດີ. ໂດຍ. ເນາະ ບໍ່ຕ້ອງພາໄປໃສ. ເອົາເບິ່ງສີກ່ອນພີ່ນ້ອງເນາະ ຈັກໜ້ອຍໜຶ່ງ. ສີສັນບ້ານຊ່ອງເຮືອນຊານນີ້ແຫຼະ ເຮັດລາວຕາກຜ້າໃຫ້ນ້ອງເພິ່ນຢູ່ນີ້ເນາະ. ດຽວໃຫ້ນ້ອງເພິ່ນໄປຫາໄມ້ມາກ່ອນ. ຈັກຫ້າລຳ ຕາມທີ່ເຮົາເວົ້າກັນໄວ້ເນາະ ຫຼືວ່າເຮັດທາງນີ້ກໍໄດ້ ເຮັດນີ້ອັນໜຶ່ງ ແລ້ວກໍນີ້ອັນໜຶ່ງເນາະ ສອງລາວເລີຍເນາະ. ເອົ້າ ທາງບ່າວເຜິ້ງກໍຂໍຕົວລ່ຳລາກ່ອນພີ່ນ້ອງເນາະ ຫາຊື້ເສື້ອກັນຝົນກ່ອນບາດນີ້ເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຈັ່ງໃດກໍຝາກທີມງານສ່ຳກົກສ່ຳເຄີຍເນາະ ຢູ່ບ້ານຊ່ອງຂອງນ້ອງຫົວເນາະ ທາງບ່າວເຜິ້ງມີຍອດສົມທົບຢູ່ 3,000 ບາດເດີພີ່ນ້ອງເດີເນາະ. ຈັກຊິໄດ້ຫຍັງ 3,000 ບາດນີ້ເນາະ ຈັກຊິໄດ້ຫ້ອງນ້ຳບໍ່ ຫຼືຊິໄດ້ເຈາະນ້ຳບໍ່ເນາະ. ທາງບ່າວໄລເພິ່ນກໍມາແລ້ວເນາະ ລ້ານຫ້າ ທາງບ່າວເຜິ້ງ 3,000 ເນາະ ລວມເບິດແລ້ວກໍ 5,000 ນ້ອງສອນ 1,000 ນ້ອງຫົວ 1,000 ໃຫ້ເພິ່ນໃຊ້ໃນຊີວິດປະຈຳວັນ ເຜື່ອເພິ່ນຂາດເຂີນຫຍັງຫັ້ນນະເນາະ. ທາງພີ່ທະວີເພິ່ນ ໂອ້ ຂອບບຸນຂອບຄຸນຫຼາຍໆເນາະ ທາງພີ່ທະວີເນາະ ຢ່າເຈັບຢ່າຈົນເນາະ ໜ້າທີ່ການງານໃດກໍຈະເລີນກ້າວໜ້າທຸກປະການເນາະ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ເອົາເປັນວ່າສະບາຍດີເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເຈົ້າ.